ກອງທັບລາວ-ຈີນ ສືບຕໍ່ເພີ່ມທະວີຮ່ວມມືດ້ານການທະຫານ. ສະບາຍດີ, ອ່ານຂ່າວໂດຍຊ່ອງອຸງອຸງແຊນແນວ. ຝາກກົດໄລ, ກົດແຊ ແລະ ກົດຕິດຕາມ. ວັນທີ 19 ກັນຍາ 2025 ຜ່ານມານີ້, ສະຫາຍ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສປປ ລາວ ພ້ອມຄະນະຜູ້ແທນການທະຫານຂັ້ນສູງ ໄດ້ພົບປະກັບສະຫາຍ ພົນເອກ ຕົງຈຸນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສປ ຈີນ ພ້ອມຄະນະ ໃນໂອກາດທີ່ເດີນທາງເຂົ້າຮ່ວມກອງປະຊຸມປຶກສາຫາລືຄວາມໝັ້ນຄົງຊຽງຊານຄັ້ງທີ 12 ແລະ ຢ້ຽມຢາມທາງການທີ່ນະຄອນຫຼວງປັກກິ່ງ ສປ ຈີນ. ການພົບປະຄັ້ງນີ້ ສອງຝ່າຍໄດ້ແຈ້ງສະພາບການໃຫ້ກັນຊາບກ່ຽວກັບບັນຫາທາງດ້ານການເມືອງ, ເສດຖະກິດສັງຄົມຂອງສອງປະເທດ, ໂດຍສະເພາະແມ່ນດ້ານວຽກງານປ້ອງກັນຊາດທີ່ຕ່າງຝ່າຍມີຄວາມສົນໃຈ ແລະ ໄດ້ທົບທວນຄືນການຮ່ວມມືລະຫວ່າງສອງກະຊວງປ້ອງກັນປະເທດລາວ-ຈີນ, ຈີນ-ລາວ ໃນໄລຍະຜ່ານມາ ແລະ ທິດທາງແຜນການຮ່ວມມືໃນຕໍ່ໜ້າ. ປຶກສາຫາລືການສະກັດກັ້ນການກໍ່ການຮ້າຍ, ອາຊະຍາກຳຂ້າມຊາດ ແລະ ອື່ນໆ ແນໃສ່ເພີ່ມທະວີການຮ່ວມມືດ້ານການທະຫານລະຫວ່າງສອງກະຊວງປ້ອງກັນປະເທດລາວ-ຈີນ ໃຫ້ມີຄວາມເຂັ້ມແຂງ ແລະ ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ໄລຍະຜ່ານມາ ຝ່າຍລາວໄດ້ຮ່ວມລົງນາມໃນສອງສັນຍາກັບຝ່າຍຈີນ ຄື ອະນຸສັນຍາວ່າດ້ວຍການຊ່ວຍເຫຼືອ ສ້ອມແປງ, ບຳລຸງຮັກສາເຮືອລາດຕະເວນທີ່ຝ່າຍຈີນໃຫ້ການຊ່ວຍເຫຼືອ ແລະ ສັນຍາວ່າດ້ວຍຝ່າຍຈີນໃຫ້ການຊ່ວຍເຫຼືອສ້າງສູນວິໄຈພະຍາດເຂດຮ້ອນ ແລະ ທ້າຍເດືອນກັນຍານີ້ ຄະນະວິຊາການຝ່າຍຈີນຈະໄດ້ເດີນທາງມາເຮັດວຽກຢູ່ ສປປ ລາວ ເພື່ອສົມທົບກັບວິຊາການທີ່ກ່ຽວຂ້ອງຂອງຝ່າຍລາວ ລົງສຳຫຼວດຕົວຈິງໃນການລົງມືກໍ່ສ້າງ ແລະ ຍັງມີອີກຫຼາຍຂົງເຂດທີ່ຝ່າຍຈີນໄດ້ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນກອງທັບປະຊາຊົນລາວຕະຫຼອດມາ. ໂດຍສະເພາະຝ່າຍຈີນໄດ້ຊ່ວຍລົງມືກໍ່ສ້າງກອງພັນ 19 ທີ່ມີແຜນສ້າງໃນທ້າຍປີ 2025 ແລະ ຍັງໄດ້ສົ່ງຊ່ຽວຊານມາປະຈຳຢູ່ກອງບັນຊາການທະຫານອາກາດ ໃນການຝຶກຊ້ອມການບິນຕື່ມອີກ. ແຮຊແທັກ ໜັງສືພິມລາວພັດທະນາ, ແຮຊແທັກ ຂ່າວພາຍໃນ, ແຮຊແທັກ ກະຊວງປ້ອງກັນປະເທດ, ແຮຊແທັກ ລາວ-ຈີນ.